ສຳລັບຄລິບນີ້ແມ່ນຈະພາທຸກຄົນມາເປີດການຕັ້ງຄ່າຂອງ 2FA ແລ້ວກະເສັ້ນອິນດິເຄເຕີຕົວນີ້ນີ້ເນາະ. ດຽວຖ້າວ່າຜູ້ໃດຕ້ອງການກະສາມາດກົດເຂົ້າໄປບ່ອນຕັ້ງຄ່າ ແລ້ວກະກົດຕິກໃສ່ເນາະ. ຖ້າຜູ້ໃດທີ່ວ່າບໍ່ຕ້ອງການແລ້ວກະກົດອອກເນາະ. ນີ້ເນາະ ການຕັ້ງຄ່າຕົວນ້ອຍໆນີ້ເນາະ ແລ້ວມັນຈະຂຶ້ນມາແບບນີ້ ເຮົາກະຕິກໃສ່ ບໍ່ຕ້ອງການກະເອົາອອກເນາະ ແບບນີ້. ນີ້ເນາະ ມັນຈະຂຶ້ນໂຊແບບນີ້. ດຽວເຮົາມາເປີດ 2FA ນຳກັນເລີຍ. ເຮົາກະກົດເຂົ້າໄປທີ່ສາມຂີດເນາະ. ກົດເຂົ້າໄປແລ້ວມັນຈະຂຶ້ນໂຊມາບ່ອນນີ້ເນາະ ບ່ອນຈັດການໂປຣໄຟລ໌. ເຮົາກະກົດເຂົ້າໄປບ່ອນທີ່ຊື່ຫຼິ້ນ ແລ້ວກະເລື່ອນລົງມາລຸ່ມສຸດເລີຍເນາະ. ເລື່ອນລົງມາລຸ່ມສຸດ ຈະເຫັນບ່ອນຄວາມປອດໄພນີ້ເນາະ. ແລ້ວໂຕທີ່ວ່າເຊື່ອມຂໍ້ມູນເຮົາຈະບໍ່ເປີດເນາະ ເພາະວ່າບໍ່ເຫັນປະຫວັດການເຕີມຖອນນີ້. ເຮົາກົດເຂົ້າມາບ່ອນ 2FA ເລີຍ. ນີ້ມັນຈະຂຶ້ນມາໜ້ານີ້ເນາະ. ສຳລັບໂຕນີ້ລະແມ່ນມັນຈະແຕກຕ່າງຈາກໂຕທົ່ວໄປເນາະ. ດຽວເຮົາມາປ້ອນບ່ອນໃສ່ລະຫັດຜ່ານນຳກັນເລີຍ. ສຳລັບໂຕນີ້ຂ້ອຍໄດ້ເຊບລະຫັດຜ່ານໄວ້ແລ້ວ ຂ້ອຍຈະເລືອກທີ່ຈະສະແກນເລີຍເນາະ. ເພາະວ່າຜູ້ໃດທີ່ວ່າບໍ່ຈື່ກະສາມາດເອົາລະຫັດຂອງອີເມວຫັ້ນເຂົ້າເລີຍເນາະ. ລະຫັດອີເມວທີ່ວ່າເປັນໜ້າແລກທີ່ວ່າເຮົາກົດເຂົ້າມາ. ຕໍ່ມາເຮົາກະຈະມາກົດຄັດລອກນີ້ເລີຍເນາະ. ກົດໄປເລີຍບ່ອນຄັດລອກ ແລ້ວກະອອກໄປທີ່ແອັບທີ່ວ່າເຮົາຈະໃຊ້ນັ້ນເອງເນາະ. ກົດເຂົ້າໄປທີ່ຕົວນີ້ ເຮົາກົດເຂົ້າມາແລ້ວ ເຮົາຈະກົດໄປທີ່ໄມ້ບວກ ແລ້ວກະກົດໄປບ່ອນປ້ອນຄີຕັ້ງຄ່າ. ແລ້ວທຳອິດເຮົາຈະໃສ່ເປັນຊື່ບັນຊີເນາະ. ເຮົາຈະຕັ້ງແບບໃດກະໄດ້ເນາະ. ຂ້ອຍຈະໃສ່ເປັນຊື່ເລີຍ ແຕ່ວ່າຂ້ອຍຈະໃສ່ເປັນ 2 ເນາະ. ແລ້ວຕໍ່ມາກະຄືວາງລະຫັດຜ່ານໃສ່ເນາະ. ວາງໃສ່ແລ້ວກະກົດເພີ່ມເລີຍ. ນີ້ເນາະ ມັນຈະຂຶ້ນມາໜ້ານີ້ເນາະ. ມັນຈະຂຶ້ນມາໜ້ານີ້ໃຫ້ເຮົາ ແລ້ວໃຫ້ເຮົາປັດອອກຈາກໜ້ານີ້ມາເຂົ້າໜ້າເດີມເນາະ ມາເຂົ້າໜ້າເດີມ. ໂຕນີ້ຈະເປັນລະຫັດ 2FA ທີ່ວ່າເຮົາຕັ້ງມາເນາະ. ເຮົາກະກົດຄັດລອກເອົາ ກົດຄັດລອກເອົາແລ້ວເອົາມາວາງໃສ່ເນາະ. ວາງໃສ່ປຶບ ແລ້ວກະກົດເປີດໃຊ້ເລີຍ. ນີ້ເນາະ ມັນຈະເປີດ 2FA ງ່າຍໆແບບນີ້ເລີຍເນາະທຸກຄົນເນາະ. ນີ້ເນາະ ນີ້ຈະເປັນໜ້າຕາຂອງມັນເນາະ. ນີ້ເນາະ ມັນຈະ